ຕົບມືຊົມເຊີຍ. ໂອເຄ. ເຂົ້າມາເທື່ອລະ ຕໍ່ກັນເຂົ້າມາ ໃຈເຢັນໆ ໃຈເຢັນໆເນາະ ເຂົ້າມາມອບເທື່ອລະສາມ. ເອົາ ມອບແລ້ວກະນົບມືເນາະ ກົ້ມຫົວຄຳນັບເພິ່ນ. ເອົາ ຊ້າໆ ຊ້າໆ. ເອົາ ກໍເປັນບັນຍາກາດໃນການມອບຂອງຂວັນຂອງນ້ອງນັກຮຽນໃຫ້ແກ່ຄູອາຈານເນາະ ກໍຢາກສັບສົນໜ້ອຍໜຶ່ງເນາະ. ອາກາດກໍຮ້ອນອົບເອົ້າຂະໜາດເລີຍ. ໂອ້ ໝາກ ໂອ້ ໝາກອຶເນາະ ເຫຼືອງຫຸຍໆເລີຍ. ເອົາ ຖືວ່າເປັນບັນຍາກາດຟົດຟື້ນ ບາງຄົນກໍໄດ້ໝາກອຶ ບາງຄົນໄດ້ໝາກແຕງ ຫຼືວ່າຂອງຂວັນ ແຕ່ລະຄົນກໍບໍ່ຄືກັນເນາະ ກໍແລ້ວແຕ່ເນາະ ກໍຖືວ່າເປັນຄວາມພາກພູມຂອງບັນດາຄູອາຈານ ພາກພູມໃຈທີ່ເຫັນສິດບໍ່ລືມບຸນລືມຄຸນ ມີຄວາມກະຕັນຍູຮູ້ບຸນຄຸນຄູບາອາຈານ ມາມອບນ້ຳຈິດນ້ຳໃຈ ເນື່ອງໃນໂອກາດວັນຄູແຫ່ງຊາດ ທີ 7 ຕຸລາ ວັນຄູແຫ່ງຊາດ ແຕ່ວ່າເຮົາໄດ້ຈັດຂຶ້ນຢູ່ໃນວັນທີ 6 ຕຸລາ ປີ 2025 ໂດຍມີຜູ້ເຂົ້າຮ່ວມ ຄືທັງທ່ານອາຈານສາດສະດາ ຄະນະພັກຮາກຖານ ແລະກໍເປັນຫົວໜ້າຫ້ອງການ ເປັນຫົວໜ້າ ມສ ເຊບັກຮຽງເນາະ ແລະກໍທ່ານຜູ້ອຳນວຍການ ທ່ານຄຳເຄນ ລີລະວັນ ພ້ອມຄະນະພິເສດ ກໍແມ່ນທ່ານແອຣິກເນາະ ພ້ອມດ້ວຍພັນລະຍາ ມາມອບພັດລົມຈຳນວນຫົກໜ່ວຍມາເພີ່ມ ລວມທັງຕົວເກົ່າແລະໃໝ່ກໍຫົກໜ່ວຍ ໂທດເນາະ ກໍ 12 ໜ່ວຍ ກໍຂໍຂອບອົກຂອບໃຈ ແລະຂໍຊົມເຊີຍເນາະ. ອັນນີ້ກໍເປັນສິດເກົ່າເນາະ ເກົ່າຫຼາຍປີແລ້ວພີ່ນ້ອງເອີຍ ຈົນເພິ່ນໄດ້ໃພ້ໄດ້ເຂີຍເນາະ ກໍຍັງບໍ່ລືມບຸນຄຸນຄູບາອາຈານ ກໍຖືວ່າຂໍຊົມເຊີຍ ຂໍຂອບອົກຂອບໃຈເນາະ. ອ້າວ ໂອເຄ ຫຼັງຈາກມອບຮັບຂອງຂວັນແລ້ວ ກໍແມ່ນເກັບພາບບັນຍາກາດຄູອາຈານເຮົາ.